ຫຍັງ ຈັບນົມເມຍ ສອງສາມໂຕ ເບິດສາມເລີຍນີ້ ຫຼາຍເຕີບເລີຍນີ້. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ສຳລັບຕອນແລງມື້ນີ້ ເຮົາກະຊິເຂົ້າໄຮ່ ເຂົ້າໄປນອນຢູ່ຖຽງໄຮ່ ໄປເອີ້ນຈັກຈັ່ນຄືເກົ່ານີ້ແຫຼະ. ໄປທຸກຄົນໄປເບິ່ງໄປຊົມບັນຍາກາດໃນໄຮ່ ມື້ນີ້ກະເຮົາໄປກັບເມຍຄືເກົ່າເນາະ. ໄປທຸກຄົນ. ສະບາຍດີ FC ທຸກຄົນ. ນີ້ນ້ອງບົວພາ ອ້າຍ ຂຶ້ນໄປນອນຢູ່ຖຽງໄຮ່ຄືເກົ່າ ນອນຊົມບັນຍາກາດທຸກຄົນເອີຍ ເພາະວ່າຢູ່ໃນເຮືອນໃນຊານກໍຮ້ອນຫຼາຍ ໄປຢູ່ປ່າດີກວ່າທຸກຄົນ. ໄປເອີ້ນຈັກຈັ່ນນີ້ ທຸກຄົນຍິນບໍ່ສຽງຈັກຈັ່ນຮ້ອງນະ? ຊິເອີ້ນຕອນຊິມືດໆຈັກໜ້ອຍຄືເກົ່າ. ໄຮ່ນີ້ກະຮົກຂະໜາດເລີຍທຸກຄົນເອີຍ. ບັນຍາກາດຕອນຊິແລງໆ ປະມານ 5 ໂມງປາຍແລ້ວ. ໄຮ່ໂຕນີ້ກໍຄືໃກ້ບ້ານແດ່ ໄດ້ຍິນສຽງຄົນໃນໝູ່ບ້ານ. ຢູ່ນີ້ມີໜອງ ໜອງປາ. ນີ້ ຕອນແລງໆກະຊິເຍືອງເບິ່ງ ເພາະວ່າມີໄຂ່ກົບ. ນີ້ ຊິເຍືອງເບິ່ງໜອງໂຕນີ້. ສະບາຍ ຢູ່ໄຮ່ແນວນີ້ໜ້າຊິບໍ່ມີຍຸງ. ເອົາເຄື່ອງນີ້ ເຮົາມານອນໄຮ່ແບບນີ້ນີ້ ບັນຍາກາດເຢັນດີ ເຖິງວ່າລະດູຮ້ອນກະ ເພາະວ່າຍາມກາງຄືນສ່ຳພໍດີນອນເລີຍ. ຫຼັງຈາກນີ້ຊິກຽມດັງໄຟນີ້ແຫຼະ ຊິມືດໆ ຈັ່ງວ່າເອີ້ນຈັກຈັ່ນ. ແຟນໄຮ່ຢູ່ນີ້ກໍຄືສາມຄອບຄົວ ຫຼືວ່າສີ່ຄອບຄົວ ກວ້າງເຕີບ. ນີ້ມີທ່ານ້ຳນຳ ສະບາຍ. ສາລີເມຍເຮົາປູກກໍເລີ່ມປົ່ງແລ້ວ ຫຼາຍຕົ້ນຢູ່ນີ້ ໂອ້ ກຳລັງປົ່ງ. ເຮົາກຽມດັງໄຟທຸກຄົນເອີຍ. ຢູ່ໃນປ່ານີ້ສະໜຸກ ເຢັນ ບໍ່ມີຄົນມາວົນມາແຊວ. ຢູ່ບ້ານແຮງອາກາດຮ້ອນນີ້ ວົນແຊວອີ່ຫຼີ. ດີກວ່າໄປຢູ່ປ່າດີກວ່າທຸກຄົນ. ຫຼັງຈາກເຮົາດັງໄຟແລ້ວ ເຮົາຊິເຮັດຄຽງ ຊິເຮັດກິນ ຖ້າເຮົາໄດ້ຈັກຈັ່ນ ເພາະວ່າເຂົ້າເຮົາກໍໄດ້ເອົາມາແຕ່ບ້ານເລີຍ. ຮຽບຮ້ອຍ. ນີ້ ບັນຍາກາດໃກ້ຈະມືດ ຖ້າມັນມືດເຮົາຈັ່ງເອີ້ນຈັກຈັ່ນ. ທາງນັ້ນຈະແມ່ນໝູ່ບ້ານບ້ານເຮົາ. ນີ້ ທາງນີ້ຈະມີໄຮ່ຊາວບ້ານຫຼາຍຄອບຄົວ ພຸ້ນຢູ່ຕີນພູທຸກຄົນເລີຍ. ມື້ນີ້ກໍເຮົາກໍຊິເອົາໄມ້ບົງຄືເກົ່າ ເພາະເຮົາກໍຕ້ອງຕີມີຈັງຫວະ ຖ້າວ່າເຮົາຕີບໍ່ມີຈັງຫວະ ອາດຈະຊິຈັກຈັ່ນບໍ່ມາ. ແບບນີ້ຄືເກົ່າທຸກຄົນ ນີ້ ດັງດີຄືເກົ່າຢູ່. ໂອເຄ ຖ້າມັນມືດກ່ອນ. ນີ້ ຈັກຈັ່ນໂຕມັນຮ້ອງແວ່ໆ ມັນເລີ່ມຮ້ອງແລ້ວ. ອັນນີ້ກໍຄືເດືອນ 4 ມັນເລີ່ມຕົ້ນຮ້ອງແຕ່ເດືອນ 4 ໄປຫາອັນເດືອນ 5 ເດືອນ 6 ເດືອນ 11 12 ອາດຊິບໍ່ມີຈັກຈັ່ນໂຕຮ້ອງແບບນີ້. ນີ້ ພີ່ນ້ອງເບິ່ງບັນຍາກາດໃນໄຮ່ ຕອນນີ້ກະໃກ້ຈະມືດແລ້ວທຸກຄົນ ປະມານ 6 ໂມງແລ້ວ 6 ໂມງປາຍ 10 ແລ້ວ. ນີ້ ມີແຕ່ທຸກຄົນເບິ່ງບັນຍາກາດ ຢູ່ພູຢູ່ຜາ ນີ້ ຊິກະກຽມເອີ້ນໂຕຈັກຈັ່ນເລີຍເນາະ. ນີ້ ຕໍ່ ມີແຕ່ເຫວພູຜາທຸກຄົນເອີຍ. ຕອນນີ້ໃກ້ຈະເອີ້ນແລ້ວທຸກຄົນ ມໍ່ໆຊິມືດແລ້ວ. ຕອນນີ້ເຮົາຊິສຽບໂຕມັນບ່ອນມັນຈັບ ປະເພດຈັກຈັ່ນນີ້ ຄັນວ່າເຮົາໄຕ້ໂຄມໄຟ ຫຼືວ່າໂຊລາເຊວ ມັນບໍ່ຄ່ອຍມາ ເຮົາຕ້ອງໄດ້ໄຕ້ໄມ້ແປກທຸກຄົນ. ເອົາໂຕນີ້ ສະບາຍ ຈັກຈັ່ນມາຈັບບ່ອນນີ້ເລີຍ. ໂອເຄ. ນີ້ ເຮົາຈະເອົາຕົ້ນໄມ້ ເພື່ອສະບາຍມັນຈັບໃນນີ້ເນາະ. ເຮົາໄຕ້ໄມ້ແປກກໍຄືຂ້າງລ່າງເລີຍ ມັນຈັບບ່ອນນີ້ ເຮົາຈັ່ງຄ່ອຍເຫັນ. ນີ້ ຄົນໝູ່ບ້ານບ້ານເຮົາກໍຄືເຂົາເອີ້ນຈັກຈັ່ນຄືກັນ. ພຸ້ນ ທຸກຄົນເບິ່ງ ເຂົາໄຕ້ໄຟຢູ່ໄຮ່ລົກພຸ້ນແຫຼະ. ນີ້ ເຂົາຕ້ອງໄດ້ໄຕ້ອັນໄມ້ແປກ. ນີ້ ເມຍຂອງເຮົາກໍກະກຽມອັນໄຕ້ໄມ້ແປກແລ້ວ ຊິກຽມເອີ້ນທຸກຄົນເອີຍ. ເຮົາເອົາຖ້ວຍໄວ້ບ່ອນນີ້ ຖ້າເຮົາໄດ້ຈັກຈັ່ນສະບາຍ ເຮົາໄວ້ໝ່ອງນີ້ເລີຍ. ເລີ່ມໄຕ້ໄມ້ແປກແລ້ວ. ຖ້າວ່າຍັງບໍ່ທັນມືດ ກະມັນຍັງບໍ່ທັນມາ ຖ້າຊິມືດໆຈັກໜ້ອຍມັນມາ. ມາແລ້ວ ມາແລ້ວ ນີ້ ແຕ້ມໜຶ່ງແລ້ວທຸກຄົນ. ຈັບແລ້ວ ຈັບແລ້ວ. ໂອ້ ຫຼາຍໂຕ. ໄວຂະໜາດ. ຄັນຝົນຕົກນີ້ຊ້າ ມັນບິນໄປຊ້າໆ ທຸກຄົນ. ອັນນີ້ຝົນບໍ່ຕົກໄວ ເຂົາຈັບຍາກທຸກຄົນ. ໂອ້ ບິນຫຼາຍຂະໜາດ ແຕ່ບໍ່ຈັບຊ້ຳ. ເຮີ້ຍ ຈັບແລ້ວ ຈັບແລ້ວ. ໂອ້ໂຫ ໂອ້ ນີ້ ພີ່ນ້ອງເບິ່ງມັນບິນ. ໂອ້ ຫຼາຍຂະໜາດເລີຍ. ໂອ້ ສຽງມັນບິນ. ໂອ້ໂຫ ໂອ້ ຈັບແລ້ວນີ້. ໂອ້ ນີ້ ເທື່ອລະສາມ ເທື່ອລະສີ່. ໂອ້ ປ້າ ໂອ້ ສຽງຄັນຄາກອີກ. ນັ້ນໆ ບົນນົມເມຍນີ້ ຈັບນົມເມຍ. ນີ້ ນີ້ ຮ້ອງເລີຍ. ໂອ້ໂຫ ວ້າ ໂອ້ ວ້າ. ຫຼາຍຂະໜາດເລີຍ. ມາ ມື້ນີ້ຫຼາຍໂຕຢູ່ທຸກຄົນ ແຕ່ບໍ່ຄ່ອຍໄດ້ ມັນໄວຂະໜາດ. ຄັນຝົນຕົກນີ້ໄດ້ຫຼາຍຢູ່ ສາມໂຕ. ນີ້ ອື້ຫື. ເບິດສາມເລີຍນີ້. ໂອ້ ຄັນຄາກ. ໂອ້ ນີ້ ໂຕສຸດທ້າຍແລ້ວນີ້ ສອງໂຕເລີຍນີ້. ຈັກຈັ່ນມັນມາແຕ່ໄລຍະຊົ່ວໂມງໜຶ່ງ. 6 ຫາ 7 ໂມງຈັບແລ້ວເລີຍ. ນີ້ວິດແລ້ວ. ນີ້ພີ່ນ້ອງເບິ່ງຜົນງານ ພໍໄດ້ກິນຢູ່ສອງຄົນ ກິນອີ່ມເລີຍ ຫຼາຍເຕີບແລ້ວນີ້. ໄດ້ອາຫານແລ້ວທຸກຄົນ. ຕົວເຮົາປິດໜັງແລ້ວ ເຮົາປິດອັນປີກອອກແລ້ວນີ້. ເຮົາລ້າງຮຽບຮ້ອຍແລ້ວທຸກຄົນ ເຮົາກຽມຄົວເອົາ ໃສ່ເຄື່ອງຫອມ. ຄົວເອົາເລີຍທຸກຄົນ. ແຊບຄັກ. ກິນຈັກຈັ່ນ. ບໍ່ຮ້ອນບໍ່ປ່ອງເລີຍ. ໂອ້ຍ ສຸກຮຽບຮ້ອຍ. ເຈົ້າວ່າ ໂອ້ ນີ້ ແຊບຂະໜາດເລີຍທຸກຄົນ. ນີ້ທຸກຄົນ ອາຫານຄືນນີ້ ຫຸງມາເຂົ້າຈ້າວທຸກຄົນນີ້. ນີ້ ຄິດວ່າບໍ່ໄດ້ຈັກຈັ່ນນີ້ ເຮົາຖືອັນຊີ້ນແຫ້ງຈາກບ້ານ. ເອົາ ເຈົ້າທີ່ເຈົ້າທາງ ຄົນເຈັບບໍ່ໃຫ້ດອກ ໄຂ້ບໍ່ມີ ໃຫ້ຢູ່ດີມີແຮງ. ມາ ມາ ພີ່ນ້ອງທຸກຄົນ ມາກິນເຂົ້ານຳກັນ ກິນຂົ້ວຈັກຈັ່ນນີ້ແຫຼະທຸກຄົນ ແຊບໆ. ຊີ້ນແຫ້ງ. ແຊບຂະໜາດເລີຍທຸກຄົນ. ຊີ້ນແຫ້ງ. ຕອນນີ້ກິນເຂົ້າກິນນ້ຳກະອີ່ມແລ້ວທຸກຄົນ ກະກຽມນອນ ເພາະວ່າເຮົາໄປຢູ່ໄຮ່ນີ້ກະສະຫງົບດີທຸກຄົນ ເພາະວ່າຍາມອາກາດຮ້ອນ. ແຕ່ຄວາມຈິງເຮົາເມືອກະໄດ້ໃກ້ໆບ້ານ ແຕ່ບໍ່ຢາກເມືອ. ເຮົາກັບເມຍຊິນອນຟັງສຽງທຳມະຊາດນີ້ແຫຼະ ນອນມ່ວນເນາະທຸກຄົນ. ແລ້ວກະຢູ່ໃນໄຮ່ນີ້ກະສະບາຍທຸກຄົນເອີຍ ບໍ່ໄດ້ຄິດຫຍັງ. ຕອນນີ້ກະເດິກປະມານຢູ່ 9 ໂມງ ກະກຽມນອນແລ້ວທຸກຄົນເອີຍ. ນີ້ ຜ້າຫົ່ມເຮົາກໍໄດ້ເອົາມາຈາກບ້ານ ເຕັນ ຕົວນີ້ກໍຄືເຮົາຊິປູເອົາ ປູ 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 ມື້ໜ້າກໍຊິພາເມຍໄປນອນປ່າ ຫາຢູ່ຫາກິນເນາະ. ຢູ່ໄຮ່ແບບນີ້ນີ້ອາດຊິບໍ່ມີຍຸງທຸກຄົນເອີຍ ເພາະວ່າເຂົາຈູດໃໝ່ໆ. ສະບາຍ ພາກັນນອນເດີທຸກຄົນເອີຍ. ຕອນເຮົາຊິນອນເດິກໆ ກໍເຮົາຕ້ອງໄດ້ປິດໄຟ ເພາະວ່າຢ້ານໄຟຕົວນີ້ເບິດເນາະ ເພາະວ່າໄຟຕົວນີ້ມັນໃຊ້ເວລາກໍຄືໄດ້ແຕ່ຊົ່ວໂມງໜຶ່ງທຸກຄົນ. ເຮົານອນແບບນີ້ກໍນອນຟັງສຽງທຳມະຊາດນີ້ແຫຼະ. ປິດໄຟກ່ອນທຸກຄົນ ຊິນອນ ນອນແລ້ວເດີພີ່ນ້ອງເອີຍ.